ສະບາຍດີຕອນເຊົ້າທຸກຄົນ. ມື້ນີ້ຈອຍຊິມາຕອບຄອມເມັນທີ່ມີຄົນຄອມເມັນມາສ່ວນຫຼາຍ ຄືຈອຍບອກວ່າ ເຮັດແນວໃດນໍ ສ້າງອີ່ຫຍັງກໍຕ້ອງໃຊ້ເງິນ ເງິນເຮົາບໍ່ພຽງພໍ. ແລ້ວສ່ວນຄົນທີ່ມາຄອມເມັນສ່ວນຫຼາຍກໍຊິບອກວ່າ ເຫັນມີລາຍໄດ້ດີຢູ່ ເປັນຫຍັງຊິບໍ່ມີເງິນສ້າງ ເອົາເງິນໄປໄວ້ໃສໝົດ ເຫັນມີລາຍໄດ້ເດືອນລະ 2-3 ໝື່ນຢູ່ ເອົາໄປໃສໝົດ ແບບນີ້ນະ. ຄືເອົາຈິງເດີທຸກຄົນ ຖ້າຜູ້ໃດຕິດຕາມເບິ່ງໃນການໃຊ້ຊີວິດຂອງຈອຍໃນແຕ່ລະມື້ນະ ຄືບໍ່ມີເງິນແນ່ນອນແບບນີ້ນະ. ສິ່ງທີ່ຈອຍຢາກສ້າງຕອນນີ້ນະ ມີຫຼາຍເກີນກວ່າລາຍໄດ້ທີ່ເຮົາໄດ້ມາ. ຄືລາຍໄດ້ທີ່ເຮົາໄດ້ມາມັນບໍ່ພຽງພໍຢູ່ແລ້ວ ເພາະວ່າສິ່ງທີ່ເຮົາຢາກໄດ້ໃນຕອນນີ້ຄືມີຫຼາຍແຮງ. ບໍ່ແມ່ນວ່າຢາກໄດ້ແບບ ບໍ່ແມ່ນວ່າໄດ້ເງິນມາແລ້ວເກັບໃນຕອນນີ້ ຄິດແຕ່ວ່າຫາເງິນໄດ້ມາກໍຄືສ້າງອະນາຄົດໄປເລື້ອຍໆ ເລື້ອຍໆ ໃຫ້ເປັນຂອງຕົວເອງ. ຢ່າງທີ່ເຫັນທຸກຢ່າງນີ້ແຫຼະ ຫຼາຍຄົນກໍບອກວ່າມີທີ່ດິນຫຼາຍຢູ່ ເປັນຫຍັງຕ້ອງສ້າງຫຍັງນູ່ນນີ້ນັ້ນອີກ. ທີ່ດິນທີ່ເຫັນມັນບໍ່ແມ່ນຂອງເຮົາສ້າງ. ຄິດເອົາວ່າຢ່າງໜຶ່ງຄື ມັນບໍ່ແມ່ນຂອງເຮົາສ້າງ ມັນເປັນຂອງພໍ່ແມ່ ມັນເປັນຂອງພໍ່ແມ່ ແລ້ວກະພໍ່ແມ່ບໍ່ໄດ້ມີລູກແຄ່ຄົນດຽວຄືອັນຈອຍດອກ. ພໍ່ແມ່ຈອຍກໍມີລູກຫ້າຄົນ ຈອຍເປັນລູກຜູ້ທີສາມ ຈອຍມີນ້ອງສອງຄົນ ມີອ້າຍສອງຄົນ ແບບນີ້ນະ. ເພາະສະນັ້ນຄື ໃນເມື່ອພໍ່ແມ່ສ້າງມາຫຼາຍສ່ຳນີ້ ຄັນເຮົາຢາກມີຂອງຕົວເອງ ເຮົາກໍຕ້ອງຫາເງິນ ແລ້ວກໍສ້າງຂອງເຮົາເອງແບບນີ້ນະ. ບໍ່ໄດ້ຫວັງ ສຳລັບຕົວຈອຍເດີ ບໍ່ໄດ້ຫວັງເອົານຳພໍ່ແມ່. ບໍ່ແມ່ນບໍ່ໄດ້ຫວັງອັນນັ້ນດອກ ຄືບໍ່ໄດ້ຫວັງອັນແບບ ອັນເອົາຊັບສິນຫຍັງນຳພໍ່ແມ່ຫຼາຍແບບນີ້ນະ ຫວັງເອົາແບບຂອງຕົວເອງຫຼາຍກວ່າແບບນີ້ແໝ. ແຕ່ວ່າການເພິ່ງພານີ້ກໍຄືເພິ່ງພາພໍ່ແມ່ຄືເກົ່າ ຈົນກວ່າເຮົາຈະສຳເລັດພຸ້ນລະ. ແຕ່ວ່າຕອນນີ້ກໍຄືທຸກຢ່າງເພິ່ງພາພໍ່ແມ່ຢູ່ ພຽງແຕ່ວ່າເຮົາຈະເລີ່ມສ້າງຂອງເຮົາໄປທີລະເລັກທີລະນ້ອຍແບບນີ້ນະ. ແລ້ວລາຍໄດ້ທີ່ໄດ້ມາກໍຢ່າງເຫັນແຫຼະ ມັນບໍ່ໄດ້ຫຼາຍ. ຄັນລາຍໄດ້ລະດັບຫຼັກແສນຕົ້ນໆແບບນີ້ກໍໜ້າຈະໂອເຄຢູ່ກັບການທີ່ເຮົາຈະສ້າງ ເພາະວ່າກ່ອນເຮົາຈະສ້າງອີ່ຫຍັງໄດ້ກໍຕ້ອງໃຊ້ເງິນຫຼາຍແຮງເລີຍນະ. ໂດຍສະເພາະໃນປະເທດລາວ ເທົ່າທີ່ເຫັນນີ້ຄື ຂອງຂາຍໃນຕະຫຼາດທີ່ເຮົາຈະຊື້ມາສ້າງ ສົມມຸດເຮົາສ້າງບ້ານຫຼັງໜຶ່ງນີ້ ຈາກທີ່ໄທເຂົາຂາຍ ສົມມຸດເດີ ອັນນີ້ແຄ່ສົມມຸດທຸກຄົນ ຈາກທີ່ໄທເຂົາຂາຍອັນໜຶ່ງ 10 ບາດ ຢູ່ລາວເຂົາຂາຍປະມານ 20 ບາດ ເພາະວ່າສ່ວນຫຼາຍຈະນຳເຂົ້າ ແລ້ວກໍເລີຍເຮັດໃຫ້ແບບເຮົາຫາເງິນໄດ້ ແຕ່ກໍບໍ່ຄຸ້ມຄ່າກັບການທີ່ເຮົາໃຊ້. ຄັນເຮົາໃຊ້ແບບບໍ່ຮູ້ວິທີໃຊ້ ບໍ່ຮູ້ວິທີປະຢັດ ແປັບດຽວກໍໝົດ. ມັນອີ່ຫຍັງກໍແພງແຮງເລີຍນະທຸກຄົນ. ເພາະສະນັ້ນຄືທຸກຢ່າງລຳບາກແຮງ ຄືແບບນີ້ແຫຼະ. ແລ້ວກໍຫຼາຍຄົນຖາມວ່າ ຈອຍຕອນນີ້ຄືຈອຍມີເມຍແລ້ວບໍ່ ເອົາເມຍແລ້ວບໍ່? ອັນນີ້ຄືຍັງບໍ່ມີເດີທຸກຄົນ ເພາະວ່າສິ່ງທີ່ຫາຕອນນີ້ກໍຄືຫາອະນາຄົດຂອງຕົວເອງກ່ອນ. ອາຍຸເຮົາກໍຍັງບໍ່ຫຼາຍ ຫາກຳລັງໃກ້ຈະເຂົ້າ 24 ປີ 24 ປີແບບນີ້ນະທຸກຄົນ ໃກ້ຈະເຂົ້າ 24 ປີ ຫຼືວ່າ 24 ປີນັ້ນເອງ. ຕອນນີ້ກໍເລີຍຄິດແຄ່ວ່າເລື່ອງຫາເງິນ ສ້າງອະນາຄົດ ເພາະວ່າຈອຍຕັ້ງເປົ້າເອົາໄວ້ຕັ້ງ 3-4 ປີກ່ອນແລ້ວ ຕອນອາຍຸຈອຍເຂົ້າ 20 ປີນະ ຈອຍເຄີຍໄປຫາອັນພີ່ວິນນະ ອ້າຍວິນນະ ວິນ ວິນລຽມຫັ້ນນະທຸກຄົນ. ຕອນນັ້ນຄືຈອຍເຫັນ ເອົາ ຕອນນັ້ນຈອຍອາຍຸ 20 ປີ ລາວໄດ້ 24 ປີ ຫ່າງກັນພຽງ 20 ປີ 4 ປີ. ແຕ່ວ່າເຮົາຍັງບໍ່ຮູ້ອີ່ຫຍັງ ຍັງເປັນເດັກບ້ານນອກ ບໍ່ຮູ້ອີ່ຫຍັງເລີຍ. ແຕ່ວ່າອ້າຍວິນນະ ລາວເປັນເຈົ້າຂອງໂກດັງໃຫຍ່ຢູ່ແຖວນະຄອນຫຼວງ ແລ້ວກໍຂາຍເຄື່ອງອອນລາຍ. ຕອນນັ້ນທີ່ຈອຍໄປຫາລາວ ຢູ່ນຳລາວອາທິດໜຶ່ງ ລາວກໍສອນວິທີຫາເງິນນູ່ນນີ້ນັ້ນ ແລ້ວເຮົາກໍເບິ່ງເຂົາເປັນແບບຢ່າງຕະຫຼອດ. ແຕ່ວ່າເຮົາອັນຈະເຮັດໄດ້ຫຼາຍຄືເຂົາ ສຳລັບຈອຍຄິດວ່າ ສຳລັບຈອຍເອງຄືຊິບໍ່ໄດ້ແນວເຂົາດອກ. ແຕ່ວ່າຈອຍຕັ້ງເປົ້າເອົາໄວ້ຕັ້ງແຕ່ວັນນັ້ນເປັນຕົ້ນມາ ຈອຍຕັ້ງເປົ້າເອົາໄວ້ກ່ອນ 25 ປີ ຈອຍຈະສ້າງອີ່ຫຍັງໃຫ້ໄດ້ເປັນຂອງຕົວເອງ ບໍ່ໄດ້ສັກອັນໜຶ່ງກໍຕ້ອງໄດ້ອັນໜຶ່ງ ໂດຍທີ່ບໍ່ຕ້ອງເພິ່ງພາພໍ່ແມ່ແບບນີ້ນະ. ຕອນນີ້ກໍໃກ້ຈະເຂົ້າ 24 ແລ້ວ ຍັງເຫຼືອເວລາພຽງປີດຽວຈະເຂົ້າ 25 ກ່ອນ 25 ປີນີ້ ຈອຍຈະສ້າງອີ່ຫຍັງໄດ້ແດ່ ຖ້າຕິດຕາມລຸ້ນນຳກັນທຸກຄົນ. ອັນນີ້ແຄ່ຄິດເອົາໄວ້ເດ້ ຍັງບໍ່ຮູ້ແນ່ນອນດອກວ່າເຮົາຊິເຮັດໄດ້ແທ້ບໍ່ ແຕ່ວ່າໂດຍລວມກໍບໍ່ໄດ້ຢ່າງໜຶ່ງກໍຕ້ອງໄດ້ຢ່າງໜຶ່ງເປັນຂອງຕົວເອງ ໂດຍທີ່ບໍ່ຕ້ອງເພິ່ງພາພໍ່ແມ່ແບບນີ້ນະ. ກໍເລີຍຫາເງິນໄດ້ ຊ່ວງນີ້ບໍ່ມີເງິນເກັບເລີຍ ຫາເງິນໄດ້ມື້ນີ້ ມື້ອື່ນໝົດ ຫາໄດ້ມື້ອື່ນ ມື້ຮືໝົດແບບນີ້ນະ. ເພາະວ່າສິ່ງທີ່ເຮົາຢາກສ້າງຕອນນີ້ມີຫຼາຍແຮງ. ແລ້ວພົບກັນໃໝ່ຄລິບໜ້າເດີ ບາຍບາຍ.